ອົງຄະນະພັກກອງບັນຊາການ ປກສ ແຂວງຊຽງຂວາງ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 5 ຂອງຕົນຂຶ້ນ ເພື່ອເປັນການສະຫຼຸບຕີລາຄາການເຄື່ອນໄຫວວຽກງານໃນໄລຍະທີ່ຜ່ານມາ. ກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ສີວັນທາ ເພຍສາຂາ ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ ແລະ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະກອງບັນຊາການ, ຄະນະຕິດຕາມຊຸກຍູ້ກອງປະຊຸມໃຫຍ່ກະຊວງປ້ອງກັນຄວາມສະຫງົບ, ຄະນະປັບປຸງການຈັດຕັ້ງຂັ້ນແຂວງ, ບັນດາຄະນະພັກຮາກຖານ, ຄະນະໜ່ວຍພັກ, ຜູ້ແທນສົມບຸນ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະພັກ ສະເໜີໂດຍສະຫາຍ ພັນເອກ ຈູສົງ ຈື່ໄຊ ຮອງເລຂາຄະນະພັກ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ແລະ ສະຫາຍ ພົນຈັດຕະວາ ສີວັນທາ ເພຍສາຂາ ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໂດຍໄດ້ຕີລາຄາຄືນຢ່າງພາວະວິໄສ ຕໍ່ໝາກຜົນແຫ່ງການນຳພາຊີ້ນຳວຽກງານຮອບດ້ານຂອງຄະນະພັກໃນໄລຍະ 5 ປີຜ່ານມາ, ບົນພື້ນຖານການເຄື່ອນໄຫວປະຕິບັດສີ່ຄາດໝາຍ, ສີ່ແຜນງານໃຫຍ່, 41 ໂຄງການຂອງກະຊວງປ້ອງກັນຄວາມສະຫງົບວາງອອກ, ກໍຄືການປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ. ຄະນະພັກຍາມໃດກໍໄດ້ເປັນຄັນທຸງເຕົ້າໂຮມຄວາມສາມັກຄີ, ຮັກສາ ແລະ ເສີມຂະຫຍາຍໄດ້ແບບແຜນນຳພາວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ດ້ວຍຮູບການຈັດຕັ້ງເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ ຕິດພັນກັບການຈັດຕັ້ງດຳເນີນຊີວິດການເມືອງພາຍໃນພັກເປັນປົກກະຕິ, ຄຽງຄູ່ກັບການຈັດຕັ້ງປະຕິບັດວຽກງານວິຊາສະເພາະ, ຕັ້ງໜ້າເຄື່ອນໄຫວສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຂອງສັງຄົມ, ເປັນຕົ້ນແມ່ນການຊິງຊັບ, ຂີ້ລັກງັດແງະ, ຄ້າຂາຍເຖື່ອນ, ສໍ້ລາດບັງຫຼວງ, ຕົວະຕົ້ມຫຼອກລວງ, ນັກເລງອັນຕະພານ, ບັນຫາຢາເສບຕິດ, ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ, ການເຂົ້າອອກເມືອງ ແລະ ບັນຫາອື່ນໆທີ່ພົ້ນເດັ່ນໃນໄລຍະ 5 ປີຜ່ານມາ, ສາມາດມ້າງຄະດີອາຍາໄດ້ທັງໝົດ 249 ລາຍ, ຄະດີສິ່ງແວດລ້ອມໄດ້ 33 ລາຍ, ກັກຕົວຜູ້ຖືກຫາໄດ້ 109 ຄົນ, ມ້າງຄະດີເສດຖະກິດໄດ້ 359 ລາຍ, ມ້າງຄະດີຄ້າມະນຸດໄດ້ 150 ລາຍ, ມີອຸບັດຕິເຫດເກີດຂຶ້ນຕາມທ້ອງຖະໜົນຫຼວງທັງໝົດ 923 ລາຍ, ພາຫະນະເປ່ເພທັງໝົດ 801 ຄັນ, ຄົນໄດ້ຮັບບາດເຈັບເລັກນ້ອຍ 521 ຄົນ, ເສຍຊີວິດ 149 ຄົນ, ພ້ອມຍັງໄດ້ສຸມໃສ່ແກ້ໄຂບັນຫາຢາເສບຕິດ ໄປຕາມຄຳຂວັນທີ່ວ່າ ອັດສາມທາງ, ມ້າງສາມເປົ້າ, ເປັນເຈົ້າສາມຫຼັກ, ສາມາດທັບມ້າງຄະດີຢາເສບຕິດໄດ້ທັງໝົດຈຳນວນ 261 ລາຍ, ກັກຕົວຜູ້ຖືກຫາໄດ້ 334 ຄົນ, ຍິງ 55 ຄົນ, ຍຶດຂອງກາງຢາເສບຕິດປະເພດຢາເຮໂຣອິນຈຳນວນ 318.4 ກຣາມ, ສານຄາເຟອິນ 11.870 ກິໂລກຣາມ, ລົດໃຫຍ່ຫ້າຄັນ, ລົດຈັກ 25 ຄັນ, ຍຶດປືນປະກອບສ້າງໄດ້ 17 ກະບອກ, ຍຶດອາວຸດເສິກໄດ້ສາມກະບອກ ແລະ ລູກກະສຸນໄດ້ 139 ລູກ, ຈູດທຳລາຍຢາເສບຕິດທີ່ສານຕັດສິນ ມີຢາບ້າທັງໝົດ 121,787 ເມັດ, ເຮໂຣອິນ 97 ແທ່ງ, ກັນຊາ 360 ແກັດ, ຢາສູບໄຟຟ້າ 250 ບັ້ງ, ຄໍລາເຈນ, ຢາປະສົມນ້ຳກະທ່ອມ ແລະ ໝາກຢາຝິ່ນແຫ້ງຈຳນວນໜຶ່ງ, ທຳລາຍສວນຢາຝິ່ນທີ່ປະຊາຊົນລັກລອບປູກໃນທົ່ວແຂວງໄດ້ທັງໝົດ 261 ຕອນ, ມີເນື້ອທີ່ 53.592 ເຮັກຕາ. ນອກນີ້ຍັງໄດ້ຈັດຕັ້ງກຳລັງປະຈຳການຕະຫຼອດ 24 ຊົ່ວໂມງ, ປ້ອງກັນສຳນັກງານອົງການ, ປ້ອງກັນກອງປະຊຸມ, ປ້ອງກັນແຂກຜູ້ນຳທັງພາຍໃນ ແລະ ຕ່າງປະເທດຢ່າງມີຄວາມສະຫງົບປອດໄພ. ຈາກນັ້ນຕາງໜ້າຄະນະພັກແຕ່ລະຫ້ອງໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນ. ໃນນີ້ໄດ້ຍົກໃຫ້ເຫັນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ການຂຶ້ນບັນຊີເກັບກຳ, ເກັບກູ້ອາວຸດເສິກ ແລະ ຜ່ານບົດຄອບຄົວຕົວແບບຂອງກອງບັນຊາການໃນການປູກຝັງລ້ຽງສັດຕື່ມອີກ. ພ້ອມນີ້ ຜູ້ແທນສົມບູນເຂົ້າຮ່ວມກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ເຊິ່ງມີຜູ້ສະໝັກຈຳນວນ 13 ສະຫາຍ, ໃນນີ້ເລືອກເອົາ 11 ສະຫາຍ. ຜ່ານການປ່ອນບັດຄັດເລືອກ ສາມາດເລືອກໄດ້ສະຫາຍ ພົນຈັດຕະວາ ສີວັນທາ ເພຍສາຂາ ເປັນເລຂາຄະນະພັກ, ສະຫາຍ ພັນເອກ ຄຳພອນ ນັນທະວົງ ເປັນຮອງເລຂາ, ສະຫາຍ ພັນເອກ ຈູຊົງ ຈື່ໄຊ, ພັນເອກ ແສງອະລຸນ ນັນທະວົງ, ພັນເອກ ຄຳສາຍ ອິນຄຳພອນ, ພັນໂທ ບົວຄຳ ບຸນຜາວັນ, ພັນໂທ ວັນຄຳ ໂພລາວັນ, ພັນໂທ ເພັດສະໝອນ ມາລາວັນ, ພັນໂທ ສີທອງ ພົມມະລຽນ, ພັນໂທ ເກດ ນັນທະວົງ ແລະ ພັນໂທ ສຸດຕາ ນັນທະວົງ ເປັນຄະນະ. ເລືອກເອົາສະຫາຍ ພົນຈັດຕະວາ ສີວັນທາ ເພຍສາຂາ, ພັນເອກ ຄຳພອນ ນັນທະວົງ ແລະ ພັນເອກ ຈູຊົງ ຈື່ໄຊ ເປັນຄະນະປະຈຳພັກ. ເລືອກເອົາສະຫາຍ ພັນເອກ ຈູຊົງ ຈື່ໄຊ ເປັນປະທານກວດກາພັກ, ສະຫາຍ ພັນໂທ ສອນເພັດ ສຸດທິຈັກ ແລະ ສະຫາຍ ພັນຕີ ສອນໄຊ ພັນທະວົງ ເປັນຮອງປະທານກວດກາພັກ.